ດຽວຖ້າໃຫ້ຄົນເຂົ້າມາຫຼາຍໜ້ອຍໜຶ່ງ. ສະບາຍດີ. ສະບາຍດີທຸກຄົນເດີ. ສະບາຍດີທຸກຄົນ, ດຽວໃຫ້ຄົນເຂົ້າມາຫຼາຍໜ້ອຍໜຶ່ງ. ສະບາຍດີທຸກຄົນ. ນ້ອມຊິພາມາເຂົ້າປະເດັນເລີຍເດີ. ຂໍໃຫ້ທຸກຄົນຟັງໄລຟ໌ສົດໃຫ້ມັນຈົບໄປກັບນ້ອມ. ມື້ນີ້ນ້ອມເອງຊິອອກມາສະແດງເພື່ອຄວາມຮັບຜິດຊອບ. ຂໍໂທດທຸກຄົນ, ຂໍໂທດທຸກຝ່າຍທີ່ເຮັດໃຫ້ເລື່ອງມັນບານປາຍຮອດຂະໜາດນີ້. ນ້ອມຕ້ອງຢືນຢັນອີກຄັ້ງໜຶ່ງ ກັບສະເຕດເມັນທີ່ຢືນຢັນກັບທະນາຄານ. ເງິນບໍລິຈາກໃນໄລຍະ 5 ມື້ ເລີ່ມຕັ້ງແຕ່ວັນທີ 6 ຫາວັນທີ 9 ລວມທັງໝົດໄດ້ແມ່ນ ໄດ້ທັງໝົດແມ່ນ 750,844,000 ກີບ. ເງິນໄດ້ທັງໝົດ ໃຫ້ທຸກຄົນເປັນພະຍານໃຫ້ນ້ອມແດ່ວ່າ ເງິນໄດ້ທັງໝົດໄດ້ 750,844,000 ກີບ. ຫັກອອກ 288 ລ້ານ ທີ່ນ້ອມໄປມອບກ່ອນໜ້ານີ້ແລ້ວ, ທີ່ນ້ອມໄປມອບກ່ອນໜ້ານີ້ແລ້ວ 288 ລ້ານ. ສ່ວນລາຍຈ່າຍ, ລາຍຈ່າຍທຸກຢ່າງທີ່ນ້ອມຈ່າຍໃນການເດີນທາງ ຫຼືວ່າໃຊ້ຈ່າຍໃນການກິນ, ນ້ອມຂໍຮັບຜິດຊອບພຽງຜູ້ດຽວ. ນ້ອມຂໍຮັບຜິດຊອບພຽງຜູ້ດຽວ ໂດຍການເອົາເງິນສ່ວນຕົວເຈ້ນ້ອມນີ້ມາຊົດໃຊ້ແທນທັງໝົດໃນມູນລະຄ່າ 442,844,000 ກີບ. ໃຫ້ທຸກຄົນພະຍານໃນໄລຟ໌ສົດນີ້ ວ່ານ້ອມໄດ້ເອົາເງິນສ່ວນຕົວນ້ອມນີ້ທົດແທນຄືນສິ່ງທີ່ນ້ອມຈ່າຍທັງໝົດ ແມ່ນ 462,844,000 ກີບ ແລະ ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວ. ນ້ອມໄດ້ໂອນໃຫ້ຜູ້ປະສົບໄພສອງຄົນແລ້ວເດີ. ໃຫ້ທຸກຄົນພະຍານນຳນ້ອມ ວ່າເງິນບວກນີ້ ເງິນສ່ວນທີ່ເຫຼືອນີ້ ນ້ອມໄດ້ໂອນໃຫ້ເຂົາເຈົ້າແລ້ວ. ສ່ວນທີ່ນ້ອມຊື້ເຄື່ອງຕ່າງໆ ບໍ່ວ່າຈະເຄື່ອງໃຊ້ໃນເຮືອນລາວ ເຮັດເຮືອນຄົວ ເຮັດຫ້ອງນ້ຳ ນ້ອມຈະບໍ່ຫັກຈັກກີບ, ນ້ອມຈະຊົດໃຊ້ຄືນທັງໝົດໃນສ່ວນທີ່ເຫຼືອເລີຍ. ດຽວນ້ອມຊິໂທຖາມເຂົາເຈົ້າວ່າເຂົາເຈົ້າໄດ້ຮັບເງິນບໍ່ ເພາະວ່ານ້ອມຫາກະໂອນໄປມື້ກີ້ນີ້. ໃຫ້ທຸກຄົນຢູ່ໃນນີ້ເປັນພະຍານໃຫ້ນ້ອມ ອັນນີ້ເປັນບັນຊີຂອງຄົນຊື່ພອນ ຜູ້ປະສົບໄພຫັ້ນນະ ໃນຖ້ຳນັ້ນ. ແລ້ວອັນນີ້ເປັນຜູ້ ອັນນ່າ ປະສົບໄພຊື່ປິ່ນ. ນ້ອມໄດ້ໂອນຄືນແລ້ວເດີ. ໃຫ້ທຸກຄົນເປັນພະຍານນຳນ້ອມວ່າ ນ້ອມໄດ້ຊ່ວຍເຫຼືອ. ອາໂລ ພອນ ພອນ. ໄດ້ຍິນແລ້ວ. ອັນນ່າ ໄດ້ຮັບເງິນລະບໍ່? ໂດຍ ໄດ້ຮັບແລ້ວ. ໃນມູນລະຄ່າເທົ່າໃດ? 200 ລ້ານກັບ 31 ລ້ານກັບ 442 ພັນ. ຖືກບໍ່? ແມ່ນ. ເງິນທີ່ເຫຼືອ 462,844,000 ກີບນີ້ ນ້ອມໄດ້ຫານສອງຄົນ. ໃນຈຳນວນໂອນໃຫ້ເຂົາເຈົ້າແມ່ນ 231,442,000 ກີບ. ແລ້ວເງິນໂຕນີ້ນ້ອມຢາກໃຫ້ເຈົ້ານະ ໄປສານຕໍ່ ອັນນ່າ ເຮືອນຄົວກັບຫ້ອງນ້ຳຫັ້ນເດີ ໃຫ້ມັນແລ້ວ. ແລ້ວຄັນມັນເຫຼືອຫຼາຍແລ້ວ ຢ່າລືມໃຫ້ ອັນນ່າ ພໍ່ປູ່ແມ່ຍ່າເຈົ້າແດ່ເດີ. ໂດຍ. ແມ່ນ ໃຫ້ເຂົາເຈົ້າແດ່. ໂດຍ ໂດຍ ຂອບໃຈເດີ. ບາດນີ້ນ້ອມຊິໂທຫາຄົນຊື່ປິ່ນ ວ່າລາວໄດ້ຮັບເງິນທີ່ນ້ອມ ອັນນ່າ ຈ່າຍໃນຄັ້ງນີ້ບໍ່? ໃຫ້ທຸກຄົນໃນໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່າ ນ້ອມໄດ້ໂອນເງິນໃຫ້ເຂົາເຈົ້າທັງໝົດທັງມວນ ທຸກກີບທຸກບາດ ໂດຍທີ່ບໍ່ຕ້ອງຫັກຄ່າໃດໆເລີຍ. ຄ່າທີ່ນ້ອມໃຊ້ຈ່າຍໃຫ້ທີມງານ ຫຼືວ່າເດີນທາງ ນ້ອມບໍ່ໄດ້ຫັກ ນ້ອມໃຫ້ເຂົາເຈົ້າໝົດ. ສະມາຍເລີ ປິ່ນ. ໃບເບືອນຮັບກະມູນແຫຼະ. ເບືອນຮັບແລ້ວ. ແມ່ນ ນ້ອງໄດ້ຮັບ ອັນນ່າ ເງິນຈຳນວນເທົ່າໃດ? ຈຳນວນ 200 ລ້ານກັບ 231,441,000 ພັນ. ໃຫ້ ອັນນ່າ ພໍ່ປູ່ແມ່ຍ່າແດ່ເດີ ເງິນຈຳນວນນີ້ເດີ. ໃຫ້ທຸກຄົນໃນໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່າ ເງິນສ່ວນທີ່ເຫຼືອນ້ອມໄດ້ມອບທັງໝົດແລ້ວ ໂດຍທີ່ນ້ອມບໍ່ໄດ້ຫັກຄ່າໃຊ້ຈ່າຍໃດໆ ແລະ ນ້ອມຕ້ອງຂໍໂທດອີກຄັ້ງທີ່ເອົາເງິນບໍລິຈາກໄປໃຊ້ໃນການເດີນທາງ ໂດຍທີ່ນ້ອມບໍ່ໄດ້ຖາມສັງຄົມ. ນ້ອມຂໍໂທດຫຼາຍໆເດີ ທີ່ເອົາເງິນບໍລິຈາກນີ້ໄປໃຊ້ຈ່າຍໃນການເດີນທາງໃຫ້ທີມງານນ້ອມ, ແຕ່ຕອນນີ້ນ້ອມກະຊົດໃຊ້ຄືນໃຫ້ແລ້ວ. ສ່ວນຄົນອື່ນທີ່ໄປດ່ານ້ອມວ່ານ້ອມອົມເງິນ ຫຼືວ່າເພຈຕ່າງໆທີ່ສ້າງເລື່ອງຂຶ້ນມາ ໂດຍທີ່ບໍ່ມີມູນຄວາມຈິງ, ນ້ອມບໍ່ເວົ້າຫຍັງ. ສ່ວນຄົນໃດທີ່ຢາກຟ້ອງນ້ອມ, ນ້ອມກໍບໍ່ເວົ້າຫຍັງ, ນ້ອມຍິນດີຊິຄືນເງິນໃຫ້ທຸກຢ່າງ ແລະ ໃຫ້ໄລຟ໌ສົດນີ້ເປັນພະຍານໃຫ້ນ້ອມວ່ານ້ອມໄດ້ຄືນເງິນທັງໝົດແລ້ວ ໂດຍທີ່ນ້ອມບໍ່ເອົາຈັກກີບ, ບໍ່ໄດ້ເອົາໄປໃຊ້ໃນສ່ວນຕົວ. ນ້ອມຂໍໂທດຫຼາຍໆເດີ, ຂໍໂທດຫຼາຍໆ ແລະ ເຫດການນີ້ນ້ອມຊິຂໍເປັນບົດຮຽນອັນລ້ຳຄ່າອັນຍິ່ງໃຫຍ່. ຕໍ່ໄປນ້ອມຊິມີສະຕິຫຼາຍຂຶ້ນ, ຕໍ່ໄປນ້ອມຊິລະອຽດຫຼາຍຂຶ້ນ, ນ້ອມຊິບໍ່ເຮັດແບບນີ້ອີກ. ຂໍໂທດອ້າຍເອື້ອຍ ອ້າຍໆທຸກຄົນ, ຂໍໂທດເອື້ອຍໆ ຊີອີໂອທຸກຄົນທີ່ກຳລັງເບິ່ງໄລຟ໌ສົດເຈ້ນ້ອມນີ້. ຂໍໂທດຫຼາຍໆທີ່ເຮັດໃຫ້ເລື່ອງບານປາຍ ແລະ ເຮັດໃຫ້ທຸກຄົນຜິດຫວັງໃນໂຕນ້ອມ.